ມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ. ຄະນະບໍລິຫານງານສູນກາງພັກອອກມະຕິ. ໜຶ່ງ, ສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ. ນັບແຕ່ການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວເປັນຕົ້ນມາ, ກົງຈັກການຈັດຕັ້ງຂອງລະບອບການເມືອງປະຊາທິປະໄຕປະຊາຊົນໄດ້ຮັບການປັບປຸງບູລະນະຢ່າງຕໍ່ເນື່ອງ, ເຮັດໃຫ້ການນຳພາຊີ້ນຳ, ການບໍລິຫານຄຸ້ມຄອງໄດ້ມີປັດໄຈໃໝ່ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ, ສາມາດເສີມຂະຫຍາຍ ແລະ ດຳລົງບົດບາດໃນການຫັນແນວທາງປ່ຽນແປງໃໝ່ຂອງພັກມາເປັນນະໂຍບາຍ, ເປັນແຜນພັດທະນາ, ເປັນກົດໝາຍ ເພື່ອອຳນວຍຄວບຄຸມການບໍລິຫານຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ. ເຖິງຢ່າງນັ້ນກໍຕາມ, ເມື່ອທຽບກັບໜ້າທີ່ການເມືອງຂອງພາລະກິດປະຕິວັດຂອງພັກເຮົາແລ້ວ, ກົງຈັກການຈັດຕັ້ງຂອງປະເທດເຮົາຍັງບໍ່ທັນໜັກແໜ້ນເຂັ້ມແຂງໄດ້ຢ່າງເຕັມສ່ວນ, ຈຶ່ງຕ້ອງໄດ້ມີການປັບປຸງປ່ຽນແປງໄປຕາມລະດັບການຂະຫຍາຍຕົວທາງດ້ານການເມືອງ, ການພັດທະນາເສດຖະກິດສັງຄົມ ກໍຄືການປ່ຽນແປງດ້ານແນວທາງ, ແຜນນະໂຍບາຍຂອງພັກໃນແຕ່ລະໄລຍະ. ຜ່ານການປຶກສາຫາລືຢ່າງເລິກເຊິ່ງ, ກົງໄປກົງມາ ຕໍ່ບັນຫາກົງຈັກການຈັດຕັ້ງຂອງລະບົບການເມືອງຢູ່ປະເທດເຮົາ, ຄະນະບໍລິຫານງານສູນກາງພັກໄດ້ເປັນເອກະພາບກັນຮັບຮູ້ບັນຫາ ແລະ ຄວາມຈຳເປັນໃນການປັບປຸງກົງຈັກການຈັດຕັ້ງດັ່ງນີ້. ໜຶ່ງ, ນັບແຕ່ກອງປະຊຸມໃຫຍ່ຄັ້ງທີ 5 ຂອງພັກເປັນຕົ້ນມາ, ໂດຍສະເພາະມະຕິ 5 ສະໄໝທີ 5 ໄດ້ມີທິດຊີ້ນຳປັບປຸງກົງຈັກຂອງທຸກຂັ້ນ, ທຸກຂະແໜງການໃຫ້ກະທັດຮັດ, ສົມເຫດສົມຜົນ ແລະ ເອົາຄຸນນະພາບເປັນຕົ້ນຕໍ. ຜ່ານການປັບປຸງຕົວຈິງ ດ້ວຍການຍຸບ, ໂຮມກະຊວງ, ອົງການ, ບັນດາກົມ ແລະ ພະແນກ ເຂົ້າກັນໄປມາຫຼາຍເທື່ອ. ແຕ່ສິ່ງສຳຄັນແມ່ນກົງຈັກຊ່ວຍວຽກຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນມີລັກສະນະເພີ່ມຂຶ້ນ. ມາເຖິງປັດຈຸບັນຍັງບໍ່ທັນມີການຫັນປ່ຽນພໍເທົ່າໃດ. ກົງຈັກຍັງໃຫຍ່ໂຕ, ບໍ່ໄປຕາມທິດ, ກະທັດຮັດ, ສົມເຫດສົມຜົນ ແລະ ມີປະສິດທິພາບ ຫຼື ທິດກະທັດຮັດ, ໂລ່ງລ່ຽນ, ມີປະສິດທິພາບ ແລະ ເຂັ້ມແຂງໄດ້ຢ່າງແທ້ຈິງ. ຮອດປີ 2024 ກົງຈັກການຈັດຕັ້ງຢູ່ຂັ້ນສູນກາງມີທັງໝົດ 47 ພາກສ່ວນ, ນັບທັງອົງການຂອງພັກ, ລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ມີຈຳນວນ 456 ກົມ ແລະ ມີພະແນກຂຶ້ນກັບກົມຈຳນວນ 2,222 ພະແນກ. ສອງ, ທີ່ຕັ້ງ, ພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງກະຊວງ, ອົງການຂັ້ນສູນກາງ ແລະ ຂະແໜງການທ້ອງຖິ່ນຈຳນວນໜຶ່ງບໍ່ທັນຈະແຈ້ງ, ຊັດເຈນ, ຍັງຊ້ຳຊ້ອນ, ກ້າວກ່າຍກັນ. ບາງວຽກຫຼາຍພາກສ່ວນຊີ້ນຳ, ຫຼາຍພາກສ່ວນເຮັດ, ຂະນະທີ່ບາງວຽກບໍ່ມີໃຜເຮັດ. ເມື່ອເກີດບັນຫາຂຶ້ນກໍໂຍນຄວາມຮັບຜິດຊອບໃຫ້ກັນ. ສາມ, ການປະຕິບັດພາລະບົດບາດຄຸ້ມຄອງມະຫາພາກຂອງບັນດາກະຊວງ, ອົງການຂັ້ນສູນກາງ ກໍຄືຂະແໜງການທ້ອງຖິ່ນ, ຫຼາຍດ້ານໄດ້ມີການກຳນົດອອກເປັນນິຕິກຳທີ່ຈະແຈ້ງແລ້ວ, ແຕ່ຕົວຈິງຍັງເຮັດບໍ່ທັນໄດ້, ມີການອຸ້ມວຽກ, ສ້າງຊ່ອງວ່າງຫາຜົນປະໂຫຍດສ່ວນຕົວ, ພັກພວກ, ກຸ່ມກ້ອນ, ກົນໄກ, ແບບແຜນວິທີເຮັດວຽກບໍ່ທັນຮັດກຸມ, ຫຼາຍຂັ້ນຂອດ, ຫຼາຍຂັ້ນຕອນ, ການປະສານງານກັນແກ້ໄຂບັນຫາບໍ່ທັນວ່ອງໄວ ແລະ ທັນການ. ການບໍລິຫານລັດຕາມທິດຫັນເປັນທັນສະໄໝໃນແຕ່ລະວຽກງານຍັງຊັກຊ້າ, ເຊິ່ງໄດ້ສ້າງຄວາມສະຫງັດຊັກຊ້າໃຫ້ແກ່ວຽກງານລັດຖະບານ, ຄວາມບໍ່ມີປະສິດທິພາບໃນການຄຸ້ມຄອງບໍລິຫານ, ສ້າງຄວາມຫຍຸ້ງຍາກໃຫ້ແກ່ສັງຄົມໃນການເຄື່ອນໄຫວດຳເນີນການຜະລິດທຸລະກິດຂອງປະຊາຊົນ, ຜູ້ປະກອບການ, ນັກລົງທຶນໃນການຂໍອະນຸມັດຕ່າງໆ, ເປັນເຫດໃຫ້ ສປປ ລາວ ຖືກຈັດລຳດັບຄວາມສະດວກໃນການຂໍອະນຸມັດດຳເນີນທຸລະກິດຢູ່ລຳດັບນັບມື້ນັບຕ່ຳລົງ ຖ້າທຽບໃສ່ປະເທດຕ່າງໆໃນໂລກ. ສີ່, ການກຳນົດຕຳແໜ່ງງານຍັງມີບາງດ້ານບໍ່ທັນຈະແຈ້ງ, ຕ້ອງການພະນັກງານຫຼາຍ, ບໍ່ທັນໄປຖືກຕາມທິດ, ຄົນໜຶ່ງເຮັດຫຼາຍໜ້າວຽກ. ລັດຖະກອນປີ 2024 ມີທັງໝົດ 168,572 ຄົນ, ໃນນີ້ບໍ່ລວມກຳລັງປະກອບອາວຸດ, ກວມເອົາ 2.18 ສ່ວນຮ້ອຍຂອງພົນລະເມືອງ, ທຽບໃສ່ປະເທດອາຊຽນຢູ່ລຳດັບທີ 6. ລັດຖະບານຕ້ອງໄດ້ແບກຫາບງົບປະມານເບີກຈ່າຍດ້ານຕ່າງໆໃຫ້ພະນັກງານເປັນຈຳນວນມະຫາສານ, ແຕ່ໜ້າວຽກກໍບໍ່ທັນເດີນແມ່ນແລ່ນສະດວກແຕ່ຢ່າງໃດ. ປີ 2024 ປະມານ 46,000 ກວ່າຕື້ກີບ, ກວມເອົາ 38 ສ່ວນຮ້ອຍຂອງລາຍຮັບປະຈຳປີ, ເທົ່າກັບ 6.29 ສ່ວນຮ້ອຍຂອງ GDP. ເກີດມີສະພາບຂາດດຸນລະຫວ່າງລາຍຮັບ ແລະ ລາຍຈ່າຍນັບມື້ນັບກວ້າງອອກ, ບໍ່ສາມາດສະສົມທຶນເພື່ອພັດທະນາປະເທດ. ພ້ອມນັ້ນ, ການຊັບຊ້ອນຈັດວາງພະນັກງານລັດຖະກອນຢູ່ແຕ່ລະຂັ້ນກໍບໍ່ທັນຮັດກຸມ, ບໍ່ສົມສ່ວນດຸ່ນດ່ຽງກັນລະຫວ່າງສູນກາງ, ທ້ອງຖິ່ນ, ຮາກຖານ. ຈາກສະພາບຄືດັ່ງກ່າວນັ້ນ, ຈຶ່ງບໍ່ສາມາດປັບປຸງ ຫຼື ກ້າວສູ່ການປະຕິຮູບນະໂຍບາຍຂອງລະບອບເງິນເດືອນ, ເງິນອຸດໜູນນະໂຍບາຍຂອງພະນັກງານລັດຖະກອນໃຫ້ແທດເໝາະ ແລະ ສົມເຫດສົມຜົນກັບລະດັບການຂະຫຍາຍຕົວຂອງການພັດທະນາ ແລະ ຄ່າຄອງຊີບໄດ້ເທື່ອ, ຈຶ່ງສົ່ງຜົນກະທົບ ແລະ ເກີດມີກໍລະນີຄຸນນະພາບ ແລະ ປະສິດທິຜົນຂອງວຽກງານຍັງຕ່ຳ, ການສະເລ່ຍເກື້ອກຸນສູງ ຈຶ່ງບໍ່ສາມາດສ້າງແຮງຈູງໃຈ ແລະ ກະຕຸກຊຸກຍູ້ຄວາມຕັ້ງໜ້າຫ້າວຫັນຕໍ່ການປະຕິບັດໜ້າທີ່, ບໍ່ສົ່ງເສີມໄດ້ຜູ້ມີຫົວຄິດປະດິດສ້າງ, ຜູ້ເຮັດວຽກດີ, ເຮັດວຽກເກັ່ງຂອງພະນັກງານລັດຖະກອນໄດ້ເທົ່າທີ່ຄວນ. ຍິ່ງໄປກວ່ານັ້ນ, ກໍເກີດມີຊ່ອງວ່າງສວຍໃຊ້ໜ້າທີ່ຕຳແໜ່ງ, ສວຍໃຊ້ຊ່ອງວ່າງກົດໝາຍ ເພື່ອຫາຜົນປະໂຫຍດສ່ວນຕົວ, ສ້າງກຸ່ມກ້ອນທີ່ບໍ່ຊອບທຳ, ເກີດມີການປຽບທຽບສັງສາ, ລະແວງສົງໄສກັນ ລະຫວ່າງຂະແໜງການກັບຂະແໜງການ ແລະ ລະຫວ່າງກຸ່ມຂົງເຂດນີ້ກັບຂົງເຂດອື່ນ, ເຊິ່ງໄດ້ເກີດຂຶ້ນ ແລະ ກຳລັງເກີດຂຶ້ນຢ່າງແຜ່ຫຼາຍ. ບົນພື້ນຖານສະພາບດັ່ງກ່າວ ແລະ ປະຕິບັດຕາມນະໂຍບາຍທີ່ວາງອອກໃນກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກ່ຽວກັບການປັບປຸງລະບົບການຈັດຕັ້ງກົງຈັກ ແລະ ກົນໄກເຄື່ອນໄຫວຂອງບັນດາອົງການອຳນາດລັດໃຫ້ເຂັ້ມແຂງ ແລະ ມີປະສິດທິພາບ, ແກ້ໄຂສະພາບຊ້ຳຊ້ອນດ້ານພາລະບົດບາດ, ກຳນົດສາຍໃຍການຈັດຕັ້ງທີ່ຈະແຈ້ງ ແລະ ຮັດກຸມ, ເຮັດໃຫ້ຂະໜາດກົງຈັກບໍ່ໃຫຍ່ໂຕ, ຫັນເປັນທັນສະໄໝ ເພື່ອຍົກສູງປະສິດທິຜົນວຽກງານ, ເຮັດໃຫ້ຖັນແຖວລັດຖະກອນມີຈຳນວນໜ້ອຍລົງ, ແຕ່ຄຸນນະພາບວຽກເພີ່ມຂຶ້ນ, ປະຢັດໄດ້ການໃຊ້ຈ່າຍງົບປະມານ ແລະ ດຸ່ນດ່ຽງງົບປະມານເຂົ້າສູ່ການພັດທະນາ, ລຶບລ້າງຄວາມທຸກຍາກໃຫ້ຫຼາຍຂຶ້ນ ແລະ ອື່ນໆ, ເພື່ອປະກັນໃຫ້ກົງຈັກການຈັດຕັ້ງກະທັດຮັດ, ມີປະສິດທິພາບ, ປະສິດທິຜົນ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມ, ຍົກສູງປະສິດທິພາບຂອງການນຳພາຊີ້ນຳ ແລະ ຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໃນເງື່ອນໄຂໃໝ່, ເພີ່ມຄວາມເຂັ້ມງວດ ແລະ ຄວາມຮັບຜິດຊອບຂອງພະນັກງານລັດຖະກອນໃຫ້ສູງຂຶ້ນ ຕາມທິດຫັນປ່ຽນໄປສູ່ປະສິດທິພາບ ແລະ ສະມັດຕະພາບຂອງການບໍລິຫານ, ຈຶ່ງມີຄວາມຈຳເປັນຕ້ອງໄດ້ສືບຕໍ່ປັບປຸງກົງຈັກການຈັດຕັ້ງ, ຫຼຸດຜ່ອນຂອດຂັ້ນ, ເອົາວຽກທີ່ຄ້າຍຄືກັນໂຮມເຂົ້າກັນ, ບໍ່ໃຫ້ຊ້ຳຊ້ອນກ້າວກ່າຍກັນ, ເຮັດໃຫ້ການນຳພາຊີ້ນຳ, ການບໍລິຫານຄຸ້ມຄອງມີປະສິດທິພາບສູງ ແລະ ວ່ອງໄວກວ່າເກົ່າ, ນຳໃຊ້ງົບປະມານໃຫ້ມີປະສິດທິຜົນກວ່າເກົ່າ, ສ້າງເງື່ອນໄຂຄວາມສາມາດໃນການຍົກລະດັບເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍຂອງພະນັກງານລັດຖະກອນໃຫ້ສົມເຫດສົມຜົນ ແລະ ກ້າວສູ່ຄວາມສາມາດປະຕິຮູບລະບອບເງິນເດືອນຢູ່ປະເທດເຮົາໃນຕໍ່ໜ້າໃຫ້ເປັນຮູບປະທຳ.